手机ເນາະ 新手机 ບັດນີ້ຄຳວ່າເກົ່າເດ້ວ່າໃດ? 好，这个是我的旧手机ເນາະ 旧手机ແມ່ນໂທລະສັບເກົ່າ 新手机ແມ່ນໂທລະສັບໃໝ່ເນາະ. 好 ປຶ້ມຫົວໃໝ່ 新课本 新课本 或者新书ກໍໄດ້ເນາະ. ປຶ້ມເກົ່າ 旧书、旧课本都可以ເນາະ. 好，那这个应该没有问题了吧？没有。好，那我们再往下看，来看这个送ເນາະ ສົ່ງ ມີຄວາມໝາຍວ່າມອບ ຫຼືວ່າສົ່ງເນາະ. ລອງອ່ານປະໂຫຍກທຳອິດເບິ່ງ. 我送你一本书。 好，我送你一本书。我送你一本书 ປະມານນີ້ເນາະ ຂ້ອຍເອົາປຶ້ມຫົວໜຶ່ງໃຫ້ເຈົ້າ ແບບນີ້ນະ. 我送你一本书。好，ອັນນີ້ຄືຄວາມໝາຍວ່າຫຍັງ? ມອບ ມອບ ຫຼືເອົາໃຫ້ເນາະ ມອບໃຫ້ ເອົາໃຫ້ ປະມານນີ້ເນາະ. 我送你一本书 ປະມານນີ້. 来，下一个句子怎么读？ 我去送一个朋友。 我去送一个朋友 ຕົວຢ່າງວ່າ ໝູ່ຊິກັບໄປຮຽນ ຊິໄປຮຽນຢູ່ຕ່າງປະເທດເນາະ ເຮົາໄປສົ່ງໝູ່ຢູ່ສະໜາມບິນ. 我去送朋友ເນາະ 送 送朋友 OK 我去送一个朋友 ຂ້ອຍໄປສົ່ງໝູ່ຜູ້ໜຶ່ງເນາະ ສົ່ງ. ບັດນີ້ມາເຈີສຳນວນແບບນີ້ແລ້ວ ຈະເປັນຫຼັກໄວຍາກອນເລີຍເນາະ. ເຮົາເຄີຍຮຽນຜ່ານມາແລ້ວແມ່ນບໍ່? 虽然什么什么，但是什么什么。ຕົວຢ່າງ ອາຈານຊິຍົກຕົວຢ່າງໃຫ້ເບິ່ງເດີ. 虽然我是老挝人ເນາະ 我是老挝人，但是我长得不像老挝人，懂吗？虽然我是老挝人，但是我长得不像老挝人。 ເຖິງແມ່ນວ່າຂ້ອຍຈະແມ່ນຄົນລາວ ແຕ່ວ່າໜ້າຕາຂ້ອຍບໍ່ຄືຄົນລາວເລີຍ ປະມານນີ້ເນາະ. ຫຼືວ່າອາຈານຈະວ່າຊີ້ 虽然我学法语专业，但是现在我的法语都不会了，都忘掉了ເນາະ. ເຖິງແມ່ນວ່າຂ້ອຍຊິຮຽນພາສາຝຣັ່ງມາກ່ອນ ຫຼືວ່າຮຽນວິຊາ ສາຍວິຊາພາສາຝຣັ່ງ ແຕ່ຕອນນີ້ພາສາຝຣັ່ງລືມໝົດແລ້ວ ບໍ່ໄດ້ແລ້ວ ປະມານນີ້ເນາະ. ລອງອ່ານປະໂຫຍກຕົວຢ່າງນີ້ເບິ່ງ. 虽然下雨了，但是我们还是想去看电影。 ເຮົາໄດ້ລົມກັນແລ້ວ ເອົ້າ ມື້ເຮົາໄປເບິ່ງໜັງເນາະ ຫຼືວ່າມື້ແລງໄປເບິ່ງໜັງເນາະ. ໂອເຄ ໃຜກໍກຽມຕົວໝົດແລ້ວ ແຕ່ບັງເອີນຝົນຕົກບັກແຮງ ໄປບໍ່ໄດ້ແລ້ວ. ແຕ່ວ່າເຮົາຍັງຄິດວ່າ ເຖິງແມ່ນວ່າຝົນຊິຕົກ ແຕ່ພວກເຮົາຍັງຢາກໄປຢູ່ ຍັງບໍ່ລົ້ມເລີກຄວາມຄິດນີ້ນະເນາະ. 虽然下雨了，但是我们还是想去看电影ເນາະ. ເອົາ ບັດນີ້ເປັນໜ້າທີ່ຂອງທຸກຄົນ ລອງສ້າງສຳນວນຕົວນີ້ ລອງເອົາສຳນວນນີ້ສ້າງປະໂຫຍກຕົວຢ່າງເບິ່ງ. ຮະ? 远ເນາະ 远. 虽然远，但是我们去学校。 不对。 虽然远，但是我们去北京。 ບໍ່ຖືກ. ອັນພາສາລາວຈັ່ງຊີ້ ເຖິງແມ່ນວ່າ ຕອກຕອກຕອກ ແຕ່ຫາກຫຍັງ ຕອກຕອກຕອກ ແຕ່ກໍຫຍັງ ແບບນີ້ນະ. ຕົວຢ່າງວ່າ ຕຳໝາກຫຸ່ງເນາະ ເຖິງແມ່ນວ່າຕຳໝາກຫຸ່ງຈະເຜັດແທ້ເຜັດວ່າ ແຕ່ວ່າຂ້ອຍຍັງກິນຢູ່ນະ ເຜັດເດ້ ເຜັດເດ້ຢູ່ກິນ. ເອົາ ຫຼືວ່າ 虽然汉语很难ເນາະ 但是我非常喜欢学习汉语ເນາະ. ພາສາຈີນເຖິງວ່າຈະຍາກປານໃດກໍຊ່າງ ແຕ່ວ່າຂ້ອຍຍັງມັກຮຽນຢູ່ ແບບນີ້. ອາຈານ ແບບນີ້ກໍໄດ້. 好。 虽然我是学生，但是我不过上课。 我不过上课 ແປວ່າຫຍັງ? ຂ້ອຍບໍ່ເຄີຍຂຶ້ນຫ້ອງ. ອໍ 我没上过课。 我没上过课。 那不是学生了。 ຊັ້ນບໍ່ແມ່ນນັກຮຽນແລ້ວ. ລອງສ້າງປະໂຫຍກຕົວໃໝ່ເບິ່ງເນາະ. 虽然我胖了，我还想吃蛋糕。 ໂອເຄ ເຖິງວ່າຂ້ອຍຍັງຕຸ້ຍ ແຕ່ຂ້ອຍຍັງຢາກກິນເຄັກຢູ່ ເຮັດໃດເນາະ. ຫຼືວ່າເວົ້າຈັ່ງຊີ້ກໍໄດ້ ອາຈານຊິປ່ຽນຈາກປະໂຫຍກຂອງຄາຣີມາຊີ້ເນາະ. 虽然蛋糕很好吃ເນາະ 虽然蛋糕很好吃，但是它对身体有害ເນາະ. ເຖິງແມ່ນວ່າເຄັກຈະແຊບກໍຊ່າງ ແຕ່ວ່າມັນມີຫຍັງ? ມີຜົນຮ້າຍຕໍ່ສຸຂະພາບ ຄັນກິນຫຼາຍຫັ້ນນະເນາະ. ອັນນີ້ເປັນຄຳທີ່ວ່າມັນດີເດ້ ແຕ່ວ່າມັນມີຂໍ້ເສຍອີກຫັ້ນນະ ຕ້ອງເວົ້າຈັ່ງຊີ້ເນາະ. ບໍ່ເປັນຫຍັງ ເຮົາຄ່ອຍສ້າງກໍໄດ້ ບໍ່ເປັນຫຍັງ ເຮົາຄ່ອຍຄິດກໍໄດ້ ບໍ່ເປັນຫຍັງ ເອົາຕົວງ່າຍໆກ່ອນ ບໍ່ເປັນຫຍັງ ເຮົາຄ່ອຍສ້າງ. 虽然中国的菜很辣，但是我喜欢吃中国的菜。ໂອເຄ ບໍ່ເວົ້າຍາວ ມັນຊ້ຳກັນ 中国的菜 中国的菜 ບໍ່ ມັນຊ້ຳກັນແລ້ວ ເວົ້າຊິເອົາງ່າຍໆ ຖືກຢູ່ ຖືກ ໂຕນີ້ຊ້ຳມັນກໍໄດ້ ເວົ້າແບບຊີ້ເນາະ 虽然中国菜很辣 ແມ່ນບໍ່? 但是我非常喜欢吃 ແບບນີ້ ແລ້ວກໍແລ້ວ ມັນຈະບໍ່ຊ້ຳກັນບໍ່? 中国菜 中国菜 ຜູ້ຟັງມັນຊິເບື່ອເນາະ ແຕ່ວ່າ 中国的菜 ບໍ່ 的 ເລີຍ 中国菜 ໄປເລີຍ ຕັດ 的 ຖິ້ມໂລດ ມັນຖືກເນາະ 说 虽然做饭不好吃，但是做饭 ເອົາ ອາຈານເຂົ້າໃຈຄວາມໝາຍ ຄວາມໝາຍວ່າ ເຖິງວ່າຊິແຕ່ງກິນບໍ່ແຊບ ແຕ່ກໍຍັງແຕ່ງຢູ່ແມ່ນບໍ່? ໂອເຄ ຈັ່ງຊີ້ເນາະ ຕົວຢ່າງວ່າ 虽然我做菜不好吃 ເນາະ 虽然我做菜不好吃，但是我每天都在做 ເນາະ ຄວາມໝາຍກໍຄືວ່າ ຂ້ອຍຮຽນເຮັດອາຫານທຸກໆມື້ ແບບນັ້ນ ປະມານນີ້ເນາະ. 但是我 但是我每天 虽然我做菜不好吃，但是我每天都做 都做 ກໍໄດ້. ເຖິງແມ່ນວ່າຂ້ອຍແຕ່ງກິນບໍ່ແຊບ ແຕ່ວ່າຂ້ອຍກໍຍັງແຕ່ງທຸກມື້. ຄວາມໝາຍຄືວ່າຫຍັງ? ເຮົາຮຽນແຕ່ງກິນທຸກມື້ເນາະ ໂດຍຫວັງວ່າມື້ໃດມື້ໜຶ່ງອາດຈະກິນແຊບແບບນີ້ນະ ຫຼືອາດຈະແຊບຊີ້ນະ. 现在几点了？ 不知道。 不知道。你们没有手机吗？ 没有。 没有啊？有吗？看一下现在几点了。 6 ໂມງ 5 ນາທີ. ເອົາ 5 ນາທີເນາະ ໂອເຄ ໄດ້ຢູ່ ເວົ້າເລີຍ. ເຂົ້າອັນນັ້ນຕິບໍ ເຂົ້າໃຈຕິ 明白吗 ຕົວນີ້ ສຳນວນຕົວນີ້. ລອງຟັງຕົວນີ້ກ່ອນ. 好，说吧。 虽然我不懂中国的文化，但是我就想知道。 ໄດ້ ແຕ່ທາງຫຼັງມີໜ້ອຍໜຶ່ງຜິດ ບໍ່ໄດ້ ແຕ່ວ່າໄດ້ຄວາມໝາຍກັນ. ຕົວຢ່າງວ່າ 虽然ເນາະ 虽然我不懂中国文化 ແມ່ນບໍ່? ແມ່ນ. ຫຼືວ່າຫຍັງ? 虽然我不懂汉语 ຫວາ? ເມື່ອກີ້ເວົ້າຫຍັງເກາະ? 虽然我不懂 中国的文化。 虽然我不懂中国的文化，但是，但是什么？ 我就想知道。 ອັນນັ້ນມັນຈະເປັນສຳນວນ ໂອເຄ ກໍໄດ້. 但是我就想知道 ໂອເຄ ເຖິງແມ່ນວ່າຂ້ອຍຈະບໍ່ເຂົ້າໃຈວັດທະນະທຳຈີນ ແຕ່ວ່າຂ້ອຍກໍຍັງຢາກຮູ້ມັນຢູ່. ໂອເຄ ໄດ້ 可以，可以学习ເນາະ 好好学习，天天向上。那么今天的那个视频就这样吧，感谢大家的观看ເນາະ ຂອບໃຈທຸກຄົນທີ່ຕິດຕາມເດີ ແລ້ວມື້ໜ້າເຈີກັນຄລິບຕໍ່ໄປນະ ບາຍບາຍ.